ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ສຽງປະຊາຊົນລາວນີ້ເຮັດຂຶ້ນມາ ສ້າງຂຶ້ນມາເພື່ອຕອບສະໜອງກັບພໍ່ແມ່ພີ່ນ້ອງປະຊາຊົນທີ່ຕ້ອງການຟັງຂ່າວ, ຟັງການຄືບໜ້າຂອງໂລກ, ຟັງການເຄື່ອນໄຫວຂອງໂລກ, ຟັງເລື່ອງບ້ານເລື່ອງເມືອງ, ຟັງເລື່ອງການບ້ານການເມືອງ ທີ່ລາວແດງພະຍາຍາມປິດຫູປິດຕາປະຊາຊົນລາວ, ພະຍາຍາມລ້າງສະໝອງປະຊາຊົນລາວ ບໍ່ໃຫ້ເຂົ້າໃຈເລື່ອງໂລກ, ບໍ່ໃຫ້ເຂົ້າໃຈເລື່ອງຄວາມຍຸຕິທຳ, ຄວາມເປັນທຳ. ປະຊາຊົນເກີດມາຄວນຈະໄດ້ຢູ່ໄດ້ກິນ, ໄດ້ຢູ່ພຽງພໍ, ໄດ້ຮັບຄວາມອຸດົມສົມບູນ, ໄດ້ຮັບຄວາມດູແລເບິ່ງແຍງຢ່າງປອດໄພ. ແຕ່ຄົນລາວເກີດຂຶ້ນມາ ໄດ້ປະເຊີນກັບບັນຫາ, ໄດ້ປະເຊີນກັບອຸປະສັກຕ່າງໆນານາ, ກັບຄວາມທຸກຍາກລຳບາກ ທີ່ລັດພະຍາຍາມຍັດຢຽດໃຫ້ຄົນລາວນັ້ນຢູ່ໃຕ້ອຳນາດຜະເດັດການມາແລ້ວ 50 ປີ ພີ່ນ້ອງ. ອັນນີ້ມັນໜ້າເສຍໃຈທີ່ສຸດ. ຄວນຈະຈະເລີນ, ເຮົາຄິດວ່າເຂົາປົກຄອງແລ້ວ ມັນຊິຈະເລີນ, ມັນຈະດີ. ທີ່ຈິງແລ້ວເລວຮ້າຍລົງກວ່າເກົ່າ. ສະບາຍດີສຳລານເນາະ. ສະໄໝກ່ອນ, ເມື່ອສະໄໝກ່ອນກໍລາວເຮົານີ້ ຄັນວ່າເງິນ 30 ພັນກີບກໍປຸກເຮືອນໄດ້, ເຮືອນໄດ້ເປັນຫຼັງ, 50 ພັນກີບປຸກເຮືອນໄດ້ເປັນຫຼັງ. ລ່າສຸດປີ 1975 ເງິນແສນກວ່າກີບກໍຍັງຊື້ລົດມໍເຕີໄຊໄດ້. ນີ້ ອັນນີ້ທີ່ລູກຫຼານລາວຄວນຈະຮູ້ຈັກຄວາມຈິງ. ແລະ ທຸກວັນນີ້ເງິນແສນກີບຊື້ຫຍັງບໍ່ໄດ້, ເກືອບຈະຊື້ໄດ້ແຕ່ປາສອງໂຕ. ບາງເທື່ອບໍ່ໄດ້ຊ້ຳນະ, ຄັນປາໃຫຍ່ແດ່ແສນກີບບໍ່ໄດ້ຊ້ຳ. ເຫັນບໍ່ລະ? ຄ່າຄອງຊີບແພງ, ທຸກສິ່ງທຸກຢ່າງ ມັນເຮັດໃຫ້ປະຊາຊົນຕ້ອງຕົກທຸກໄດ້ຍາກ, ຕ້ອງລຳບາກກາກກຳ, ຕ້ອງທົນທຸກທໍລະມານ, ຕ້ອງຂາຍລູກຂາຍເຕົ້າ, ຕ້ອງໄປເປັນໂສເພນີ, ຕ້ອງໄປຮັບຈ້າງຮັບບາຍຢູ່ຕ່າງປະເທດ. ສະໄໝກ່ອນບໍ່ມີ, ຄົນລາວເຮົາຈະແຕກໄປຕ່າງປະເທດນີ້ນະ. ໜີຈາກບ້ານກໍຍັງບໍ່ຢາກໄປນະ. ວຽງຈັນ ມຶງຊິມີເພງດັງ, ມຶງຊິມີເພງມ່ວນ, ມຶງຊິມີລົດລາດີໆ, ຂ້າພະເຈົ້າກໍບໍ່ຢາກໄປ. ໄປຢູ່ບໍ່ພໍປີນີ້ຢາກມາແລ້ວ, ຢາກມາບ້ານ. ເປັນຫຍັງ? ເພາະວ່າຢູ່ບ້ານເຮົາມັນມີຄວາມສຸກ. ອັນນີ້ເປັນຄວາມຈິງ, ຂ້າພະເຈົ້າສາບານໄດ້ພີ່ນ້ອງ. ໄປວຽງຈັນເຫັນລົດມໍເຕີໄຊ, ເຫັນລົດຈັກ. ສະໄໝກ່ອນນີ້ຂ້າມທາງວັດໄຕນີ້ ຕ້ອງໄດ້ມີຕຳຫຼວດໄດ້ຈັ່ງຂ້າມໄດ້ເດ້. ຄັນຂ້າມກໍຕ້ອງລະວັງໄດ້. ເຫັນບໍ່ລະ? ລົດມັນຫຼາຍວ່າຊັ້ນໄປ, ສະໄໝກ່ອນກໍໄດ້, ປີ 1970 ກໍໄດ້. ແຕ່ວ່າປານນັ້ນເຮົາຍັງບໍ່ມີຄວາມສຸກເດ້ພີ່ນ້ອງ. ເປັນຫຍັງເຮົາບໍ່ຢາກຢູ່ເດ້? ຂ້າພະເຈົ້າໄປຮຽນໜັງສືນີ້ ທຸກພັກ 3 ເດືອນຕ້ອງກັບມາບ້ານ ເພາະຄິດຮອດບ້ານ. ສະບາຍດີທ່ານສຳລານ. ເປັນຫຍັງຈັ່ງຄິດຮອດບ້ານ? ເພາະມັນມີຄວາມສຸກ. ປູປານານ້ຳ, ເຂົ້າໃນນາ ປາໃນນ້ຳ. ດຽວນີ້ແສນກີບໄດ້ແປ້ງນົວຖົງດຽວນັ້ນ, ເຫັນບໍ່? ອັນນີ້ແຫຼະພີ່ນ້ອງ ໃຫ້ຄິດເບິ່ງ. ສະໄໝກ່ອນເງິນແສນນີ້ມັນຖືວ່າ ຫ້ວຍ ບ້ານນອກເຮົາກໍຖືວ່າມີແຫຼະ ຄັນມີເງິນແສນນີ້ໄດ໋. ລຸງເກີດມານີ້ແຫຼະ ຢູ່ເມືອງລາວນະ ເຄີຍມີເງິນ 200,000 ທີ່ດຣ ໂຣເລເອົາໃຫ້ ຄັ້ງດຽວໃນຊີວິດ. ກ່ອນລາວຊິກັບຝຣັ່ງເສດ ລາວເອົາໃຫ້ 200,000. ໂຕນີ້ມີກຳລັງໃຈ. ແຕ່ ແລະ ຄືດຽວນີ້ນະ 200,000 ນັ້ນ ຊື້ຂະໜົມກໍບໍ່ໄດ້. ບໍ່ພໍ ບໍ່ພໍລູກ ບໍ່ພໍເຕົ້າ ບໍ່ພໍກິນວ່າຊັ້ນໄປ. ຂໍເຂົ້າຮ້ອງເພງຊາດກ່ອນເນາະ ບາດນີ້ເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ, ຮັກຊາດ ຮັກປະເທດເຮົາ, ຮັກເຈົ້າປົກເກດເກສາ, ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ເພງນີ້ໝາຍຄວາມວ່າພີ່ນ້ອງຟັງແລ້ວ ໃຫ້ພີ່ນ້ອງເອົາໄປຄິດເບິ່ງດູ. ຊາດລາວເປັນຂອງຄົນລາວ, ເປັນຫຍັງຈັ່ງໃຫ້ເຈັກໃຫ້ຈີນ, ເປັນຫຍັງໃຫ້ພວກສີເທົາມາຄວບຄຸມປະເທດ, ພວກໂຈນຄວບຄຸມປະເທດ? ດຽວນີ້ຜິດຈີນເທົານັ້ນນະ, ຈີນມັນຊົ່ວມັນເລວຢູ່ແລ້ວ. ຕັ້ງແຕ່ສະໄໝກ່ອນບູຮານນັ້ນ ເຂົາວ່າຈີນຫໍ່, ເຂົາຮ້ອງພວກຫໍ່ນີ້ມາລຸກລານ. ດຽວນີ້ເຂົາມາໃນແບບຫໍ່ເທົາບາດນີ້ນະ. ຄັນວ່າເທົານີ້ເພິ່ນວ່າມັນຂຽວ, ຄິດວ່າແມ່ນເທົາ, ມັນບໍ່ແມ່ນເທົາອັນນັ້ນ. ຄັນຊິເວົ້າແລ້ວ ເຂົາເວົ້າໃຫ້ສຸພາບ, ເຂົາບໍ່ຢາກໂຈມຕີຄົນໄທນະ, ເຂົາກໍເລີຍວ່າຈີນເທົາ. ເຂົາບໍ່ຢາກໂຈມຕີຈີນວ່າຊັ້ນໄປ. ຄົນໄທເລີຍພາເວົ້າວ່າເທົາ ທີ່ຈິງແລ້ວໂຈນສາມານ ໂຈນຜະເດັດການ ໂຈນຂີ້ສໍ້ຕໍແຫຼ ມັນແຕກແຍກກັນ. ພວກເຈົ້ານາຍຈີນນັ້ນແຕ່ງກັນໃຫ້ເປັນສີເທົານີ້ມາຫາເງິນໃນປະເທດລາວ ໃນປະເທດໄທ ໃນປະເທດຂະເໝນ ໃຫ້ມາຕົວະມາຕົ້ມຄົນ ເພື່ອເອົາໄປປ້ອນຄວາມຫິວໂຫຍຂອງຈີນ. ດັ່ງນັ້ນຈີນມັນຫິວໂຫຍ ມັນບໍ່ພໍກິນ ໄດ້ເທົ່າໃດມັນກໍບໍ່ພໍກິນ ມັນຫິວໂຫຍ ມັນບໍ່ອີ່ມທ້ອງຈັກເທື່ອ ຄວາມທະເຍີທະຍານຂອງມັນ. ດຽວນີ້ມັນກໍແຕກຫັກໜັກໃດ໋ ຈີນດຽວນີ້ນະ ກອງປະຊຸມຄັ້ງສຸດທ້າຍນີ້ແຕກຫັກ ຄວາມໂຫດຫ້ຽມ ສະແດງເຫັນວ່າປະເທດຈີນນີ້ນະ ເຂົາບໍ່ໄດ້ຄິດຄືຊາດອື່ນໆໃດ ເຂົາຫຼາຍ. ດຽວນີ້ແຕກ ບໍລິສັດໄປທີ່ໄປໄດ້ຈີນນະ ແຕກໜີຈາກປະເທດຈີນ. ເຂົາມີບັນຫາເລື່ອງທຸລະກິດແຫຼະດຽວນີ້ນະ. ແຕ່ປາກົດວ່າຈີນຍອມຖອຍເລື່ອງຊື້ນ້ຳມັນຈາກຣັດເຊຍ. ຈີນຍອມຖອຍເດ້ ເຫັນບໍ່? ສະແດງວ່າອາເມລິກາກັບໂດນັລ ທຣຳນີ້ກຳລັງຢູ່ເອເຊຍແມ່ນບໍ່ຕອນນີ້ນະ? ຢູ່ມາເລເຊຍແມ່ນບໍ່? ກໍຄົງຈະໄດ້ເຈີກັບສີຈິ້ນຜິງແລ້ວ ຄົງຈະໄດ້ດ່ຽວກັນແນວໃດແນວໜຶ່ງລະ ຈັ່ງຖອຍໄດ້. ດັ່ງນັ້ນໃນປັດຈຸບັນນີ້ພີ່ນ້ອງ ຣັດເຊຍຢູ່ໃນທ່າຍ່ຳແຍ່ທີ່ສຸດ. ພວກໃດທີ່ນິຍົມຣັດເຊຍນະ ຄືຢ່າງລາວແດງປັດຈຸບັນນີ້ນະ ມັນໂງ່ຈ້າລ້າຫຼັງທີ່ສຸດ. ມັນບໍ່ຮູ້ຈັກຄວາມຈິງ. ຂ້າພະເຈົ້າບອກມັນກໍບໍ່ເຊື່ອ. ແລະພວກເດັກນ້ອຍເກີດໃໝ່ໃຫຍ່ລຸນ ມັນກໍຕົວະວ່າຣັດເຊຍນີ້ເກັ່ງກວ່າໝູ່ໃນໂລກ. ອາເມລິກາຕ້ອງລົ້ມສະຫຼາຍ, ເງິນໂດລາຕ້ອງລົ້ມສະຫຼາຍ, ປະເທດອາເມລິກາຕ້ອງລົ້ມຈົມ. ມັນໂຄສະນາຊວນເຊື່ອພີ່ນ້ອງ. ແລ້ວໃນພູມິພາກນັ້ນກໍໃຫ້ນິຍົມໂຊວຽດ, ໃຫ້ນິຍົມຈີນ. ນີ້ແຫຼະ ຜູ້ນຳທີ່ໂງ່ຈ້າລ້າຫຼັງລິງນ້ອຍ. ດັ່ງນັ້ນ ແນ່ນອນແຫຼະ ຖ້າຈີນຈັ່ງຍອມຈັ່ງຖອຍເດ້ ເພາະວ່າເຫັນແລ້ວເດ້ ຈັບມືກັນທຳອິດວ່າ ທ້າວສີບອກວ່າ ເວົ້າກັບປູຕິນຢູ່ຊອດຊີຕອນເປີດກິລາໂອລິມປິກ ບອກວ່າໂຕເຮັດເສິກສົງຄາມກັບຢູເຄຣນ 2 ອາທິດ ຫຼັງຈາກນັ້ນແລ້ວເຮົາຈະເຮັດເສິກກັບໄຕ້ຫວັນ. ຈີນລໍຖ້າຈະເຮັດເສິກກັບໄຕ້ຫວັນມາ 5 ປີ 4 ປີແລ້ວນະພີ່ນ້ອງ, ປີທີ 4 ແລ້ວ ບໍ່ໄດ້ເຮັດ. ສຸດທ້າຍແລ້ວກໍຜິດຖຽງກັນກັບທະຫານ. ທະຫານເກົ້າຄົນຖືກປົດ ຫາເລື່ອງໃສ່ວ່າເຂົານີ້ສໍ້ລາດບັງຫຼວງ. ທີ່ຈິງແລ້ວເຂົາຢາກປົດນາຍສີ, ເຂົາຢາກເຮັດການປະຕິວັດ, ເຂົາຢາກໂຄ່ນລົ້ມນາຍສີ. ນາຍສີປົກປ້ອງອຳນາດ. ພັກພວກຂອງນາຍສີນີ້ລ່ຳລວຍ. ທະຫານເຂົາໃຈຮ້າຍ, ເຂົາຢາກເຮັດປະຕິວັດ. ແລະເມືອງຈີນນີ້ໃກ້ຈະເກີດສົງຄາມຍ່ອມໆຂຶ້ນແລ້ວ. ອີກບໍ່ນານ ໃນໄລຍະນີ້ແປວ່າແຕກແຍກ ກ່ຽວກັບວ່າຜູ້ທີ່ຢາກປະຕິຮູບ ປະຕິຮູບການເມືອງໃຫ້ມີການເລືອກຕັ້ງເສລີນີ້ນະ ມີຄົນໜຶ່ງຢາກເຮັດແບບນັ້ນ ແລະກັບພວກທະຫານເຂົາຢາກເຮັດ. ເຂົາເບື່ອໜ່າຍນັກການເມືອງພີ່ນ້ອງ, ນັກການເມືອງທີ່ເອົາໂຕເອງໂຄສະນາຊວນເຊື່ອນະ ເຂົາບໍ່ມັກແຫຼະ. ດັ່ງນັ້ນປະເທດຈີນນີ້ ນາຍສີຕ້ອງຖອຍ ເພາະວ່າເສດຖະກິດມັນເລວຮ້າຍລົງເດ້, ບໍລິສັດກໍແຕກໜີ, ອາເມລິກາກໍຖອນທຶນອອກຈາກປະເທດຈີນ ເຫັນບໍ່? ແລະມີຄອນຟລິກກັບອາເມລິການັ້ນ ຈີນໄດ້ຮັບຜົນກະທົບໜັກທີ່ສຸດໃນຕອນນີ້. ອັນນີ້ແຫຼະຄືຄວາມຈິງ. ດັ່ງນັ້ນໃຜຊິວ່າອາເມລິກາແນວໃດກໍວ່າເຖາະ, ອາເມລິກາຊິດີຫຼືຊິຊົ່ວຊິຮ້າຍ ກໍພວກທ່ານກໍເບິ່ງເອົາຕໍ່ໄປເນາະ. ເຮົາກໍເຫັນແລ້ວ. ແລະມາດຽວນີ້ໃນທາງຢູໂຣບພີ່ນ້ອງນະ ໃນທາງຢູໂຣບ ປະເທດຢູເຄຣນໄດ້ຮັບການຊ່ວຍເຫຼືອຈາກປະເທດສະວີເດັນ ແລະ ຟິນແລນ ໄດ້ອັນນະ ກຣິຟຟິນ ລ່າສຸດໄດ້ກຣິຟຟິນ. ສະບາຍດີໂຈ JP ເນາະ, ສະບາຍດີລາວພີໂປ ສະບາຍດີທຸກທ່ານ. ໄດ້ກຣິຟຟິນ 14 ລຳ ພ້ອມດ້ວຍອາວຸດຄົບ ພ້ອມດ້ວຍອາວຸດຄົບ 14 ລຳ ແລະ ຜູ້ຊ່ຽວຊານທີ່ມາປຶກສາໃຫ້ພ້ອມ ເຂົ້າມາຢູເຄຣນໂດຍຕົງ 14 ລຳເລີ່ມຕົ້ນນີ້. ດັ່ງນັ້ນຢູເຄຣນບຸກໄດ້ພີ່ນ້ອງ. ຣັດເຊຍນີ້ເຈັບຫົວແລ້ວດຽວນີ້ນະ, ແນມໄປທາງໃດກໍມີແຕ່ສັດຕູເບິດດຽວນີ້ນະ. ຄືຂ້າພະເຈົ້າເວົ້າມື້ວານນີ້ແລ້ວວ່າ ຣັດເຊຍ ນາຍປູຕິນໜີໄປອັນໄຊເບເຣຍຍ້ອນຫຍັງ? ເພາະວ່າບໍ່ຮູ້ຈັກວ່າໃຜຊິລອບຂ້າ. ບໍ່ຮູ້ຈັກວ່າຢູເຄຣນຈະສົ່ງໂດຣນໄປທຳລາຍຕອນໃດ. ອອກເຄື່ອນໄຫວຍາກ. ໃຈແທ້ຢາກມຸດຫົວຢູ່ຖ້ຳພຸ້ນແຫຼະ. ເຫັນບໍ່? ແລ້ວທ້າທາຍອາເມລິກາຫັ້ນນະ, ຖາມວ່າຣັດເຊຍຈະສູ້ອາເມລິກາເຫຼື? ເບິ່ງທະຫານອາເມລິກາແດ່ກັບທະຫານຣັດເຊຍ ມັນໄກກັນປານຟ້າກັບດິນພີ່ນ້ອງ. ການລົບນະ ຂະໜາດຢູເຄຣນນີ້ຮຽນນຳນາໂຕ ແລະ ປະຊາຊົນຄົນນ້ອຍໆ ຢູເຄຣນໃດ ຮຽນນຳນາໂຕ ຮຽນນຳຢູໂຣບ ຮຽນນຳອັງກິດ ຮຽນນຳອາເມລິກາ ຝຶກທະຫານໃຫ້ ອາວຸດກໍໄດ້ຂອງເຂົາທີ່ເສດເຫຼືອໃຫ້ ກໍຍັງເອົາບໍ່ລົງແລ້ວ. ເຫັນບໍ່ລະ? ສະບາຍດີສົມຊາຍເນາະ, ສະບາຍດີນ້ອງທະນະພອນ. ດັ່ງນັ້ນພີ່ນ້ອງ ແລ້ວພວກທີ່ເຊື່ອວ່າຣັດເຊຍນັ້ນເປັນເຈົ້າໂລກຫັ້ນນະ ກັບເຊື່ອວ່າຈີນນີ້ຊິເປັນເຈົ້າໂລກຫັ້ນນະ ໃຫ້ເຊົາຄິດຊະ ເຊົາຝັນຊະພີ່ນ້ອງ. ແມ່ນແລ້ວ ບໍ່ມີວຽກເຮັດງານທຳ ໃຫ້ເຊົາຝັນຊະ. ທີ່ຢາກທຳລາຍອາເມລິກາ ຢຸດຊະ, ຮ່ວມມືກັບອາເມລິກາດີກ່ອນ. ເຂົາຈະບໍ່ໄດ້ເປັນສັດຕູເຈົ້າ, ເຂົາຈະບໍ່ໄດ້ປໍລະປັກເຈົ້າ. ເຫັນແລ້ວບໍ່ຈີນ, ພຶດຕິກຳຈີນ? ພວກທ່ານຄິດວ່າຄໍເຊັນເຕີນີ້ມາແຕ່ໃສ? ຖາມວ່າມາແຕ່ໃສຄໍເຊັນເຕີ? ມາແຕ່ໃສແກ້ງສີເທົານີ້ນະ? ແມ່ນຄົນປະເທດໃດມາເຮັດແກ້ງສີເທົາໃນຂະເໝນ, ໃນລາວ, ໃນໄທຕອນນີ້? ດຽວນີ້ລັດຖະບານໄທກໍມີບັນຫາກັບເລື່ອງຄໍເຊັນເຕີນີ້. ປາກົດວ່າເຈົ້ານາຍໃນປະເທດໄທນີ້ ຜູ້ແທນແມ່ນຫຍັງກໍມີບັນຫາ. ອາດດີບໍ່ດີຈະມີບັນຫາ ຈະລົ້ມລົງໄປອີກ ລັດຖະບານນີ້ກໍໄດ້. ລັດຖະບານລາວເຮັດເຜິ້ງ ໝີກິນເຜິ້ງຕອນນີ້ກໍເປັນພິດຄືກັນພີ່ນ້ອງ. ຂະເໝນກໍເຈີມາແລ້ວ ມາຈາກຈີນຄັບ. ແນ່ ລຸງເວົ້າແລ້ວແມ່ນບໍ່ລະ? ລຸງບໍ່ໄດ້ເວົ້າມື້ນີ້ເດ້, ເວົ້າມາກ່ອນນັ້ນອີກວ່າຈີນນັ້ນ, ລຸງເວົ້າມາເປັນ 3 ປີແລ້ວ, ເວົ້າວ່າຈີນນີ້ນະ ມັນລ້ຽງແມວເຈັດໂຕເຈັດສີ, ຈະເປັນໂຈນກໍໄດ້ ເປັນຂອງມັນໝົດ, ມັນເປັນຫົວໜ້າໂຈນ. ຄົນບໍ່ດີ, ຄົນບໍ່ມີຍຸຕິທຳ, ຄົນບໍ່ຫຍັງກໍຕາມ ໃນເຈັດສີອັນນັ້ນ ມັນເລືອກເປັນຂອງມັນເບິດ ແລ້ວແຜ່ກະຈາຍໄປທົ່ວໂລກ. ຊິໄປດູດ, ຊິໄປປຸ້ນ, ຊິໄປທາງຄ້າຂາຍ, ຊິໄປທາງການທູດ, ຊິໄປທາງການເມືອງ, ຊິໄປທາງເສດຖະກິດກໍໄປ, ແຕ່ໄປທຳລາຍປະເທດອື່ນ ເພື່ອໃຫ້ປະເທດຈີນນີ້ຍິ່ງໃຫຍ່ຂຶ້ນມາ. ນີ້ ແຈ້ງແລ້ວບໍ່ບາດນີ້ລຸງເວົ້ານະ? ແລະມັນເຫັນກັບຕາແລ້ວເດນີ້, ມັນແມ່ນຄວາມຈິງແລ້ວ, ໃຜຈະປະຕິເສດກໍປະຕິເສດ. ຂ້າພະເຈົ້າບໍ່ໄດ້ມີຄວາມກຽດຊັງຈີນໂດຍສະເພາະດອກ. ຈີນດີກໍດີ, ຈີນລວຍກໍລວຍ, ຂ້າງບ້ານຂ້າພະເຈົ້າກັບເພື່ອນບ້ານເນເບີກໍຈີນ, ແຕ່ຈີນເຂົາໜີມາຈາກຄອມມິວນິດເດ້. ເຂົາຫາກໍໜີມານີ້ໄດ໋ ໄດ້ 10 ກວ່າປີນີ້ໄດ໋, ມາຢູ່ນີ້ຂ້າງບ້ານລຸງນີ້ນະ, ກໍເປັນເພື່ອນບ້ານທີ່ດີ. ແຈ້ງຄັກເປັນປານຫຍັງແມ່ນບໍ່ ລຸງເວົ້າມານັ້ນ? ລະວັງເດີ, ມື້ໜຶ່ງພວກເຈົ້າຊິເຫັນຄວາມຊົ່ວຂອງຈີນອອກມາ. ຄວາມຊົ່ວຂອງຈີນມັນເລີ່ມໃນລາວແມ່ນຫຍັງ? ເລີ່ມຈາກບັກສົມສະຫວາດ ເລັງສະຫວັດ ໄປເອົາລົດໄຟເຂົ້າມາ, ໄປເປີດທາງໃຫ້ຈີນເຂົ້າມາ, ເປີດປະຕູນະລົກໃຫ້ມັນເຂົ້າມາສູ່ປະເທດລາວ. ນີ້ ອັນນີ້ແຫຼະ. ດັ່ງນັ້ນ ທ້າວຈີນນີ້ບອກໃຫ້ປູຕິນເຮັດເສິກ ແລ້ວໂຕເອງຈະຍຶດໄຕ້ຫວັນ. ຈົນກວ່າຮອດດຽວນີ້ຍັງບໍ່ກ້າຍຶດໄຕ້ຫວັນ. ເປັນຫຍັງຈັ່ງບໍ່ກ້າຍຶດໄຕ້ຫວັນ? ກໍຄືເຮົາເວົ້າແລ້ວວ່າໂລກເຂົາຈະບໍ່ປ່ອຍ. ເຫັນແລ້ວເດ້ ຢູເຄຣນນະ, ເຈົ້າລອງເບິ່ງເຊີງນະ, ກໍໝາຍຄວາມວ່າ ກໍເໝືອນດັ່ງວ່າ ຄືກັບວ່າ ນາຍສີຈິ້ນຜິງນີ້ໄປຈັບມືກັບປູຕິນ ແມ່ນເປັນຄົນບໍ່ດີ. ຍົວະໃຫ້ເຂົາຂ້າກັນ, ຍົວະໃຫ້ເຂົາເຮັດສົງຄາມ, ແທນທີ່ຊິຍົວະໃຫ້ເຂົານັ້ນສຳພັນທະມິດກັນ, ຍົວະໃຫ້ເຂົານັ້ນຄ້າຂາຍກັນ, ແລກປ່ຽນກັນແບບເສລີພາບນີ້ນະ, ມັນຊິບໍ່ດີບໍ? ນີ້ ອັນລຸງເວົ້າມານີ້ ພວກທ່ານເອົາໄປຄິດເບິ່ງດູ ວ່າລຸງຄາດການ, ລຸງສຶກສາ, ລຸງອານາໄລສ໌ຖືກບໍ່? ລຸງເວົ້າແຈ້ງບໍ່? ກໍພວກທ່ານໄປຄິດເອົາເດີ. ແຈ້ງປານຕາເວັນ ຕາມລຸງເວົ້ານີ້ໄດ໋. ຫາກແຕ່ວ່າຄົນຊິຕັ້ງໃຈຟັງບໍ່ເທົ່ານັ້ນຊື່ໆ. ນີ້ ແລະມັນຖືກເບິດທີ່ລຸງເວົ້າມານີ້. ຈີນນີ້ ໝາຍຄວາມວ່າເອົາແຕ່ໂຕເອງ. ຄິດວ່າໂຕເອງຄົນຫຼາຍແລ້ວຊິເກັ່ງເບິດທົ່ວໂລກນີ້. ຄົນຫຼາຍເຈົ້າກໍຮັບຜິດຊອບຫຼາຍ, ລ້ຽງຫຼາຍ, ປາກຫຼາຍ. ຄົນແຕ່ລະຄົນມັນກິນທໍ່ກັນ. ຄວາມຢາກມັນທໍ່ກັນເດ້ ຄົນແຕ່ລະຄົນນະ.